ການຕ່ຳຫູກເຮັດແຜ່ນແພ ເພື່ອຮັບໃຊ້ໃນຊີວິດປະຈຳວັນຂອງແມ່ຍິງລາວບັນດາເຜົ່າ ແມ່ນມີມາແຕ່ບູຮານນະການ. ວັນນະຄະດີປາກເປົ່າທີ່ຖືກຳເນີດກ່ອນວັນນະຄະດີຂຽນຫຼາຍພັນປີ, ນອກຈາກຢັ້ງຢືນເຖິງຄວາມສຳຄັນຂອງການຮູ້ຈັກຕ່ຳຫູກຂອງແມ່ຍິງລາວແລ້ວ, ຍັງເປັນຂໍ້ມູນໜຶ່ງທີ່ໃຫ້ຮ່ອງຮອຍກ່ຽວກັບເວລາວ່າຊົນຊາດລາວໄຕນີ້ ຮູ້ປູກມອນ, ລ້ຽງມ້ອນ, ສາວໄໝ ແລະ ຕ່ຳຫູກ ເປັນເວລານັບພັນປີມາແລ້ວ. ເອກະສານປະຫວັດສາດຈີນໄດ້ບັນທຶກໄວ້ວ່າ ກ່ອນ ຄ.ສ. 1000 ປີ, ມີອານາຈັກໜຶ່ງເອີ້ນວ່າ ອານາຈັກແຖນ ຫຼື ທຽນ ຕັ້ງຢູ່ຕາມລ່ອງນ້ຳແຢງຊີກຽງ. ປະຊາຊົນຊາວເມືອງນີ້ຮູ້ປູກມອນ, ລ້ຽງມ້ອນ ມາສາວເອົາເສັ້ນໄໝແລ້ວ. ການລົງຂວ້າງເຂັນຝ້າຍໃນຍາມຄືນເດືອນຫງາຍ ແມ່ນໂອກາດສະແດງຄວາມສາມາດໃນເລື່ອງຕ່ຳຫູກເຂັນຝ້າຍຂອງແມ່ຍິງລາວ. ພວກຜູ້ບ່າວກໍເອົາວຽກທີ່ຕົນຖະໜັດໄປເຮັດຄືກັນ ເຊັ່ນ ຈັກຕອກ, ເຫຼົາຫວາຍ, ຈັກສານ, ຟັນເຊືອກປໍ. ບາງຄົນກໍເອົາແຄນໄປເປົ່າຂັບລຳກ້ຽວຜູ້ສາວ. ປະຊາຊົນລາວກຸ່ມມອນຂະແມ ເປັນຊົນເຜົ່າດັ້ງເດີມທີ່ອາໄສຢູ່ຂົງເຂດພາກໃຕ້ຂອງລາວມາເປັນເວລາບໍ່ຕ່ຳກວ່າ 3000 ປີ. ຊົນເຜົ່າເຫຼົ່ານີ້ມີວິທີການຕ່ຳຫູກເປັນຂອງຕົນເອງທີ່ເອີ້ນວ່າ ກີແອວ. ມັນເປັນວິທີການຕ່ຳແຜ່ນຜ້າແບບເກົ່າແກ່ທີ່ສຸດ, ເພາະໃຊ້ອຸປະກອນງ່າຍດາຍ ແລະ ບໍ່ສ້າງລິ່ງລາຍທີ່ຊັບຊ້ອນ. ຢູ່ປະເທດລາວ ມີຊົນເຜົ່າມົ້ງສາມແຊກ ຫຼື ສາມກຸ່ມໃຫຍ່ ຄື ມົ້ງຂາວ, ມົ້ງຂຽວ ແລະ ມົ້ງດຳ, ເຊິ່ງດຳລົງຊີວິດຢູ່ກະແຈກກະຈາຍທາງພາກເໜືອຂອງປະເທດ. ແມ່ຍິງມົ້ງຍັງຄົງສືບສານປະເພນີການເຮັດກະໂປງແບບດັ້ງເດີມຢູ່. ເຂົາເຈົ້າມີຄວາມຮູ້ຄວາມສາມາດໃນການເຂັນປໍ, ການຕ່ຳ ແລະ ຍ້ອມສີດ້ວຍວັດຖຸດິບທີ່ມາຈາກທຳມະຊາດເທົ່ານັ້ນ. ແມ່ຍິງລາວບັນດາເຜົ່າໄດ້ສືບສານມູນເຊື້ອການປູກຝ້າຍ, ປູກປໍ, ການປູກມອນລ້ຽງມ້ອນ, ສາວໄໝ ແລະ ຕ່ຳຫູກມາແຕ່ບູຮານນະການ. ເວົ້າສະເພາະຜ້າໄໝ, ສິ້ນໄໝຂອງແມ່ຍິງລາວກໍເປັນທີ່ເອກອ້າງໜ້າພາກພູມໃຈ, ເປັນເອກະລັກສະເພາະເຊິ່ງເປັນທີ່ໜ້າສົນໃຈ ແລະ ເປັນທີ່ນິຍົມຊົມເຊີຍຂອງແຂກຕ່າງດ້າວທ້າວຕ່າງແດນມາແລ້ວໃນຫຼາຍຍຸກຫຼາຍສະໄໝ. ເສັ້ນໄໝໄດ້ຖືກຄົ້ນພົບທຳອິດທີ່ປະເທດຈີນເມື່ອກວ່າ 4500 ປີຜ່ານມາແລ້ວ. ກ່ອນທີ່ຈະໄດ້ເສັ້ນໄໝແລບງາມມາຕ່ຳແຜ່ນແພນັ້ນ, ຕ້ອງໄດ້ຜ່ານຂັ້ນຕອນຕ່າງໆທີ່ຈຳເປັນ, ໂດຍນັບຈາກການປູກມອນ. ຕົ້ນມອນມີຫຼາຍຮ້ອຍຊະນິດ, ແຕ່ບໍ່ແມ່ນທຸກຊະນິດທີ່ສາມາດນຳມາລ້ຽງມ້ອນໄດ້. ຕົ້ນມອນພັນພື້ນເມືອງມີຄື ມອນແກ້ວ, ມອນຂີ້ຫິດ, ມອນຢວກ, ມອນຍອດແຫຼ້, ມອນຕາດຳ. ມາເຖິງສະໄໝນີ້ກໍມີຕົ້ນມອນພັນປັບປຸງຄື ມອນ ບຣ 60, ມອນ ນມ 60 ແລະ ມອນຄູນໄຜ່. ທ່ານ ພູທອງ ໄຊສະໜິດ ນັກຄົ້ນຄວ້າໄດ້ເວົ້າເຖິງການປູກ ແລະ ບົວລະບັດຕົ້ນມອນໄວ້ດັ່ງນີ້. ປັດຈຸບັນ ການປູກມອນລ້ຽງມ້ອນເພື່ອຜະລິດເສັ້ນໄໝ ມັນຮຽກຮ້ອງໃຫ້ມີທັງປະລິມານ ແລະ ຄຸນນະພາບທີ່ແນ່ນອນ ເພື່ອສະໜອງໃຫ້ແກ່ຂະບວນການຕ່ຳແຜ່ນທີ່ນັບມື້ນັບຂະຫຍາຍໂຕ, ພ້ອມທັງສ້າງຄວາມເຊື່ອໝັ້ນໃຫ້ແກ່ຂະແໜງວິຊາຊີບ. ດັ່ງນັ້ນ, ຄວາມຈຳເປັນຂອງການປູກມອນລ້ຽງມ້ອນ ແມ່ນການຄັດເລືອກແນວພັນທີ່ເໝາະສົມກັບພື້ນທີ່, ການຮຽນຮູ້ເຕັກນິກການປູກ, ການດູແລຮັກສາສວນມອນ ແລະ ການບໍລິຫານສວນມອນ ເພື່ອໃຫ້ມີໃບມອນລ້ຽງມ້ອນຕະຫຼອດປີ, ເພາະໃບມອນແມ່ນອາຫານຊະນິດດຽວຂອງໂຕມ້ອນ. ເພື່ອຈະປູກຕົ້ນມອນ, ກ່ອນອື່ນແມ່ນການກ້າເບ້ຍມອນ. ເບ້ຍ ຫຼື ທ່ອນແນວພັນມອນ ແມ່ນຕັດເອົາມາຈາກງ່າມອນ ດ້ວຍຄວາມຍາວ 20 ຊັງຕີແມັດ. ໃນນີ້ໃຫ້ມີຕາໄມ້ແຕ່ສີ່ຫາຫົກຕາ, ສ່ວນງ່າໃຫ້ມີເສັ້ນຜ່າກາງ 1.5 ຊັງຕີແມັດຂຶ້ນເມືອ. ເອົາທ່ອນແນວພັນປັກລົງໃສ່ໜານຊຳ ຫຼື ຖົງຢາງ ດ້ວຍຄວາມເລິກຂະໜາດເຄິ່ງໜຶ່ງຂອງທ່ອນແນວພັນ, ໃຫ້ມີຕາໄມ້ສອງຫາສາມຕາຝັງໃນດິນ. ໜານຊຳຄວນມີຂະໜາດ 40 ຄູນ 40 ຊັງຕີແມັດ, ມີຄວາມເລິກ 30 ຊັງຕີແມັດ. ໃນໜານນີ້ແບ່ງເປັນສາມຊັ້ນ ຄື ຊັ້ນໃຕ້ສຸດ 15 ຊັງຕີແມັດ ໃຫ້ເອົາເຟືອງເສດພືດໃສ່, ຊັ້ນທີສອງ 5 ຊັງຕີແມັດ ໃຫ້ເອົາມູນສັດໃສ່, ສ່ວນຊັ້ນເທິງ 10 ຊັງຕີແມັດນັ້ນ ໃຫ້ທັບດິນມຸ່ນໆໃສ່. ການປູກມອນດ້ວຍການປັກທ່ອນນີ້ ຄວນປູກໃນເດືອນເມສາ. ການປູກມອນຕ້ອງໃຫ້ມີໄລຍະຫ່າງຂອງແຖວ 1.5 ແມັດ, ໄລຍະຫ່າງຂອງຕົ້ນແມ່ນ 75 ຊັງຕີແມັດ. ຕ້ອງບົວລະບັດຮັກສາຕົ້ນມອນນັ້ນດ້ວຍການເອົາເຟືອງ, ຫຍ້າແຫ້ງ, ໃບໄມ້ແຫ້ງ, ແກບ, ຝຸ່ນຊີວະພາບ ແລ້ວປົກດ້ວຍດິນຕາມຫວ່າງແຖວຕົ້ນມອນ ຫຼື ບໍ່ດັ່ງນັ້ນ ກໍໃຫ້ປູກພືດຕະກຸນຖົ່ວໃສ່ ເພື່ອຮັກສາຄວາມຊຸ່ມ, ສະກັດກັ້ນຫຍ້າຮົກ ທັງເປັນຝຸ່ນໄປພ້ອມ. ໃນປີທຳອິດ ໃຫ້ຕັດງ່າແຕ່ 5 ຫາ 10 ຊັງຕີແມັດ. ນັບຈາກປີທີສອງໄປແລ້ວ ໃຫ້ຕັດ 1 ຫາ 2 ຊັງຕີແມັດ. ສຳລັບການເກັບໃບມອນນັ້ນ ໃຫ້ເກັບເວລາ 6 ຫາ 9 ໂມງເຊົ້າ ໂດຍໃຊ້ເລັບມື ຫຼື ມີດນ້ອຍຄົມຕັດກ້ານໃບມອນ, ເລີ່ມຈາກໃບແກ່ສຸດໄປຫາຍອດ ແລະ ຮວບຊ້ອນໄວ້ຕາມລຳດັບ. ເພາະຊຸມໃບຍອດແຕ່ໃບທີໜຶ່ງຫາໃບທີສາມ ແມ່ນໃຊ້ເກືອມ້ອນອາຍຸທີໜຶ່ງ, ໃບທີສີ່ຫາໃບທີຫົກ ໃຊ້ເກືອມ້ອນອາຍຸທີສອງ, ໃບທີເຈັດຫາໃບທີເກົ້າ ໃຊ້ເກືອມ້ອນອາຍຸທີສາມ, ໃບທີ 10 ລົງໄປ ແມ່ນໃຊ້ເກືອມ້ອນອາຍຸແກ່. ການເກັບໃບມອນຕ້ອງໃສ່ກະຕ່າ ແລ້ວກໍປົກໄວ້ດ້ວຍຜ້າຊຸ່ມນ້ຳ ຫຼື ໃບຕອງ. ການທີ່ຈະລ້ຽງມ້ອນໃຫ້ມີຄຸນນະພາບ ແລະ ໄດ້ມາດຕະຖານນັ້ນ ມີຄວາມຈຳເປັນຢ່າງຍິ່ງທີ່ຈະຕ້ອງຕຽມການຕ່າງໆຕາມຫຼັກວິຊາການ. ການປູກເຮືອນລ້ຽງມ້ອນຕ້ອງປະກອບໄປດ້ວຍຫ້າພາກສ່ວນສຳຄັນຄື ໜຶ່ງ ຫ້ອງດັກແມງວັນ, ສອງ ບ່ອນເກັບລ້ຽງມ້ອນ, ສາມ ໂຕະຊອຍໃບມອນ, ສີ່ ຖານລ້ຽງມ້ອນ ແລະ ຫ້າ ຮ່ອງນ້ຳກັນສັດຕູມ້ອນ. ຫຼັງຈາກນັ້ນ ຕ້ອງທຳຄວາມສະອາດເຮືອນ ແລະ ອຸປະກອນການລ້ຽງມ້ອນ ດ້ວຍການລ້າງດ້ວຍສະບູຝຸ່ນ ແລະ ນ້ຳຢາກາລໍລີນ ເວລາແຕ່ 30 ຫາ 60 ນາທີ. ຈາກນັ້ນກໍນຳອຸປະກອນລ້ຽງມ້ອນໄປຕາກແດດໃຫ້ແຫ້ງດີ ຈຶ່ງເອົາເຂົ້າໄວ້ໃນເຮືອນລ້ຽງ. ຂັ້ນຕອນຕໍ່ໄປແມ່ນການອົບຂ້າເຊື້ອສາມຄັ້ງດ້ວຍນ້ຳຢາຟອກມາລີນ ແລະ ກາລໍລີນ. ເຮືອນລ້ຽງມ້ອນຕ້ອງມີອຸນຫະພູມ 24 ຫາ 25 ອົງສາເຊ, ມີຄວາມຊຸ່ມແຕ່ 80 ຫາ 90 ສ່ວນຮ້ອຍ. ໃນຍາມເຊົ້າ, ທັນທີທີ່ນຳໄຂ່ເຂົ້າເຮືອນລ້ຽງ, ໃຫ້ວາງໄຂ່ມ້ອນໃສ່ກະດົ້ງ, ເອົາແພຈຸບນ້ຳປັ້ນທໍໝາດໆມາຫຸ້ມອ້ອມແຜ່ນໄຂ່ມ້ອນ ແລ້ວກໍປົກໄວ້ດ້ວຍຜ້າສີດຳທີ່ແຫ້ງດີ. ການຕິດຕາມສັງເກດໄຂ່ມ້ອນທີ່ຈະແຕກອອກເປັນໂຕນັ້ນ ເໝາະສົມທີ່ສຸດແມ່ນເວລາ 10 ໂມງເຊົ້າ. ຖ້າຫາກໄຂ່ມ້ອນແຕກອອກໄປ, ໃຫ້ປັດມ້ອນທັນທີດ້ວຍປີກໄກ່. ການປັດມ້ອນຈາກແຜ່ນໄຂ່ ໃຫ້ໂຮຍຢາແປັບໂຊນໃສ່ໂຕມ້ອນ. 20 ນາທີຕໍ່ມາ ຈຶ່ງໂຮຍໃບມ້ອນທີໜຶ່ງທີ່ຊອຍມຸ່ນດີແລ້ວນັ້ນໃສ່. ອີກ 20 ນາທີຕໍ່ມາ ໃຫ້ຄ່ອຍໆປັດມ້ອນທີ່ຈັບຢູ່ໃບມ້ອນມຸ່ນໆນັ້ນດ້ວຍຂົນໄກ່ລົງໃສ່ກະດົ້ງ ຫຼືບໍ່ກໍຂວ້ຳແຜ່ນໄຂ່ລົງໃສ່ກະດົ້ງ ແລ້ວຈັດເປັນຮູບສີ່ຫຼ່ຽມ ດ້ວຍເນື້ອທີ່ກວ້າງອອກໜຶ່ງເທົ່າຕົວ. ປະມານ 15 ຫາ 20 ນາທີຕໍ່ມາ ຈຶ່ງເກືອມ້ອນຄາບທຳອິດ. ການຊອຍໃບມ້ອນ ໃຫ້ຊອຍເປັນຮູບສີ່ຫຼ່ຽມ, ລວງກວ້າງໃຫ້ເທົ່າກັບລວງຍາວຂອງໂຕມ້ອນ, ລວງຍາວໃຫ້ໄດ້ສອງເທື່ອຂອງລວງກວ້າງ. ການເສຍຂີ້ມ້ອນແມ່ນວັນລະໜຶ່ງຫາສອງຄັ້ງຕາມອາຍຸມ້ອນ. ຄວນເສຍຂີ້ມ້ອນກ່ອນມ້ອນນອນ ແລະ ຫຼັງຈາກມ້ອນຕື່ນ ພາຍຫຼັງການເກືອມ້ອນຄາບທີສອງ. ເພື່ອປ້ອງກັນພະຍາດມ້ອນ, ຕ້ອງໂຮຍຢາແປັບໂຊນ, ໂຮຍປູນຂາວ ຫຼື ແກບເຜົາປະສົມກໍລໍລີນ. ໃນການສ້າງຟັກຫຼອກນັ້ນ, ມ້ອນແຕ່ລະໂຕຕ້ອງໄດ້ພົ່ນນ້ຳລາຍ ເຊິ່ງເປັນເຄິ່ງໜຶ່ງຂອງນ້ຳແຫຼວຈາກໂປຣຕີນ ອອກມາເປັນໃຍຍາວປະມານ 30 ຊັງຕີແມັດຕໍ່ນາທີ. ມ້ອນຕ້ອງໄດ້ໝູນຕົວປະມານ 200,000 ຄັ້ງໃນເວລາ 3 ວັນ ແລະ ສ້າງໃຍຍາວຂະໜາດສາມເທົ່າຂອງເດີ່ນບານເຕະ ເພື່ອສ້າງຟັກຫຼອກຂອງຕົນເອງຂຶ້ນມາໄດ້. ກ່ອນສາວໄໝໄດ້, ຟັກຫຼອກຕ້ອງຖືກນຳມາຕົ້ມເພື່ອໃຫ້ຢາງເຊຣິຊີນທີ່ເປັນນ້ຳໜຽວໆເຄືອບຕາມເສັ້ນໄໝລະລາຍ, ເຮັດໃຫ້ເສັ້ນໄໝອ່ອນນຸ້ມຂຶ້ນ. ຟັກຫຼອກອັນດຽວສາວອອກມາຈະໄດ້ພຽງໄໝແລບໆ, ບໍ່ພຽງພໍທີ່ຈະເຮັດເປັນເສັ້ນໄໝເພື່ອຕ່ຳແຜ່ນແພໄດ້. ຈຳເປັນຕ້ອງໄດ້ສາວໄໝແຕ່ຫົກຫາ 20 ຟັກຫຼອກໄປພ້ອມໆກັນ. ໄໝກາງເປັນໄໝທີ່ຊ່າງຕ່ຳຫູກລາວນິຍົມໃຊ້ຫຼາຍກວ່າໝູ່. ດ້ວຍເຫດນັ້ນ, ສ່ວນຫຼາຍພວກເຂົາຈະສາວໄໝໂດຍບໍ່ແຍກລະດັບຊັ້ນຂອງຟັກຫຼອກ ແລະ ເອີ້ນໄໝແບບນີ້ວ່າ ໄໝສາວລ້ວນ, ເຊິ່ງຖືວ່າເປັນໄໝກາງນັ້ນເອງ. ໂດຍທຳມະຊາດແລ້ວ, ໄໝສອງສີ ຄື ສີຂາວ ແລະ ສີເຫຼືອງ. ວິທີຍ້ອມສີດ້ວຍການນຳໃຊ້ພືດພັນທຳມະຊາດຕ່າງໆ ສາມາດສະໜອງໃຫ້ຊ່າງຕ່ຳຫູກມີສີຈຳນວນຫຼວງຫຼາຍໄວ້ໃຊ້, ເຊິ່ງມີນັບແຕ່ສີລຽບງ່າຍເຢັນຕາ ໄປຈົນເຖິງສີເຂັ້ມ ແລະ ສົດໃສ. ສີທຳມະຊາດສາມາດແຍກອອກເປັນສອງພວກຄື ສີຍ້ອມດ້ວຍອຸນຫະພູມເຢັນ ແລະ ສີຍ້ອມດ້ວຍອຸນຫະພູມຮ້ອນ. ອຸນຫະພູມມີຄວາມສຳຄັນຫຼາຍໃນການຍ້ອມສີ. ບາງສີຈະບໍ່ໄດ້ຮັບຜົນເລີຍຖ້າໃຊ້ນ້ຳຮ້ອນເຂົ້າໃນການຍ້ອມ. ໄໝດິບມີຢາງໜຽວຕິດຢູ່, ເຊິ່ງເຮັດໃຫ້ເສັ້ນແຂງກະດ້າງ. ສະນັ້ນ, ຈຶ່ງຈຳເປັນຕ້ອງໄດ້ຕົ້ມເສັ້ນໄໝໃນນ້ຳດ່າງ ເພື່ອເຮັດໃຫ້ມັນອ່ອນນຸ້ມ ແລະ ເຫຼືອບງາມ. ນ້ຳດ່າງ ແລະ ອຸນຫະພູມຮ້ອນຟົດຈະລະລາຍຢາງໜຽວນັ້ນອອກຈາກເສັ້ນໄໝ. ນ້ຳດ່າງທຳມະຊາດເຮັດໄດ້ຈາກຂີ້ເຖົ່າເຟືອງເຂົ້າ, ເປືອກໝາກພ້າວແຫ້ງ, ຜັກຫົມໜາມແຫ້ງ ແລະ ຟືນຈາກໄມ້ຕ່າງໆ. ເມື່ອເອົາຂີ້ເຖົ່ານັ້ນມາໃສ່ຫວດສານ ຫຼື ໝໍ້, ຖອກນ້ຳລົງໃສ່ ແລະ ຕອງ ກໍສາມາດໄດ້ນ້ຳດ່າງພ້ອມສຳລັບການຟອກໄໝ. ໄໝດິບຕ້ອງໄດ້ເອົາລົງແຊ່ນ້ຳດ່າງປະມານ 30 ນາທີ. ຫຼັງຈາກນັ້ນ ຈຶ່ງຖືກນຳອອກມາເບີຍໃຫ້ເຢັນ ກ່ອນນຳໄປລ້າງໃຫ້ສະອາດດີ ແລ້ວຄ່ອຍໄປຕາກໄວ້ໃນທີ່ຮົ່ມ. ໃນການຫ້າງເຄືອຫູກນັ້ນ ຕ້ອງດຳເນີນຕາມຂັ້ນຕອນດັ່ງນີ້. ເລັ່ນໄໝ ແມ່ນເອົາໄໝໃສ່ກົງຂວ້າງ ແລ້ວປັ່ນໃສ່ໂບກ. ຄົ້ນເຄືອໝູກ ແມ່ນນຳເອົາໂບກໄໝທີ່ປັ່ນໄວ້ມາຄົ້ນໃສ່ເຟືອໄມ້ທີ່ມີແຂ້ວລຽນກັນຫຼາຍອັນຢູ່ສອງຟາກຂ້າງ. ຈຳນວນແຂ້ວເຟືອທີ່ຈະໃຊ້ເປັນຕົວຊີ້ບອກຄວາມຍາວຂອງເຄືອຫູກ ແລະ ຕາມທຳມະດາ ຮູຟືມໜຶ່ງຕ້ອງການເສັ້ນເຄືອສອງເສັ້ນ. ສືບຫູກ ແມ່ນການເອົາເສັ້ນເຄືອຫູກທີ່ຄົ້ນໃໝ່ມາສືບເສັ້ນຕໍ່ເສັ້ນໃສ່ກົກຫູກທີ່ມີຢູ່ນຳຟືມ ແລະ ເຂົາ. ຫຼັງຈາກສືບແລ້ວ ຕ້ອງກາງເຄືອຫູກດ້ວຍການຫ້ອຍຟືມ ແລະ ເຂົາຂຶ້ນໃສ່ໄມ້ກ້ານກິ້ງ. ຈາກນັ້ນ ຈີກເຄືອໃຫ້ເປັນລະບຽບ ຕັ້ງແຕ່ໜ້າຟືມໄປຈົນເຖິງຫົວຫູກ, ໂດຍມີໄມ້ຄວາຍສອງອັນຢູ່ສົ້ນສຸດຂອງລ່ອງກີ່. ການເລືອກຟືມນັ້ນ ຕ້ອງໃຫ້ຖືກກັບຂະໜາດຂອງເສັ້ນເຄືອ, ພ້ອມທັງຄວາມກວ້າງ ແລະ ຄຸນນະພາບຂອງຜ້າທີ່ຢາກໄດ້. ຄວາມຖີ່ຫ່າງຂອງແຂ້ວຟືມມີຜົນຕໍ່ລາຍ ແລະ ເນື້ອຜ້າທີ່ຕ່ຳ. ຖ້າໃຊ້ຟືມຖີ່, ຜ້າຈະແໜ້ນ ແລະ ດອກລາຍຈະຍາວຮີ, ໃນຂະນະທີ່ຟືມແຂ້ວຫ່າງຈະເຮັດໃຫ້ເນື້ອຜ້າແຫຼວ ແລະ ດອກລາຍຈະກວ້າງແປ. ດອກລາຍຈຳນວນນັບບໍ່ຖ້ວນທີ່ມາຈາກການຕ່ຳດ້ວຍກີ່ຕັ້ງພື້ນ, ລ້ວນແຕ່ປະດິດມາຈາກໜຶ່ງໃນຫົກວິທີການສ້າງລາຍດັ່ງຕໍ່ໄປນີ້. ລາຍເກັບຂີດ ມີຂັ້ນຕອນທຳອິດໃນການເຮັດ ແມ່ນການນັບເສັ້ນຮູຟືມ ໂດຍງັດເສັ້ນເຄືອທີ່ນັບນັ້ນຂຶ້ນລົງ. ຈາກນັ້ນ, ລາຍທີ່ເກັບໄດ້ຈະຖືກຮັກສາໄວ້ດ້ວຍໄມ້ດິ້ວໃສ່ເຂົາເຢິງ, ເຊິ່ງເຮັດໃຫ້ຊ່າງຕ່ຳຫູກສາມາດຕ່ຳລາຍດຽວກັນນີ້ຊ້ຳຂຶ້ນລົງເທື່ອແລ້ວເທື່ອເລົ່າຕາມຕ້ອງການ. ຊ່າງຕ່ຳຫູກໃຊ້ດິ້ວໄມ້ເຮັດດ້ວຍໄມ້ໄຜ່ ຫຼື ດິ້ວເຮັດດ້ວຍເຊືອກ ເພື່ອເປັນອຸປະກອນໃນການສອດເສັ້ນໄໝເກາະດອກລາຍ. ຊ່າງຕ່ຳຫູກຍຶດຖືແມ່ແບບສາມຢ່າງໃນການເຮັດລາຍດ້ວຍການເກັບຂີດ. ແມ່ແບບເຫຼົ່ານັ້ນໄດ້ແກ່ ລາຍດອກດິ້ວດຽວ ຄືທຸກໆດິ້ວທີ່ປະກອບເປັນລາຍດອກທຳອິດທີ່ໄດ້ກຳນົດໄວ້. ລາຍດອກສອງດິ້ວ ລາຍນີ້ຈະມີສອງດິ້ວເປັນຫຼັກ ແລະ ດິ້ວທັງສອງຈະມີແຖວຂຶ້ນ ແລະ ລົງຂອງເສັ້ນເຄືອຂັດກັນ. ລາຍດອກປະດິດສ້າງ ມີໃຫ້ເຫັນຫຼາຍກວ່າສອງລາຍທີ່ກ່າວມາຂ້າງເທິງ, ເພາະຊ່າງຕ່ຳຫູກມີອິດສະຫຼະເຕັມທີ່ໃນການໃຊ້ຫົວຄິດປະດິດສ້າງຂອງຕົນໃນການເກັບລາຍ. ການມັດໝີ່ທາງຕ່ຳແມ່ນການໃຊ້ເຊືອກທີ່ລອກມາຈາກກາບກ້ວຍຕາກແຫ້ງ ເອົາມາມັດໃຫ້ເປັນລິ່ງລາຍທີ່ຕ້ອງການໃສ່ເສັ້ນໄໝທີ່ຈະໃຊ້ເປັນທາງຕ່ຳ. ການມັດໝີ່ມີຫຼາຍຂັ້ນຕອນດັ່ງນີ້: ແທກເຟືອ ຫຼື ໂຮງໝີ່ທີ່ຈະກວັກໄໝໝີ່ໃສ່ກັບຂະໜາດໜ້າຟືມທີ່ຈະຕ່ຳ. ກວັກໄໝໃສ່ໂຮງໝີ່ໂດຍແບ່ງເປັນລຳ, ຕ້ອງຮູ້ວ່າແຕ່ລະລຳຈະກວັກໃສ່ຈັກເທື່ອ. ເອົາເຊືອກກາບກ້ວຍແຫ້ງມັດໃສ່ລຳໝີ່ໃຫ້ເປັນຮູບດອກລາຍ. ມັດສຳເລັດແລ້ວ ໃຫ້ປົດອອກນຳໄປຍ້ອມ, ຕາກໃຫ້ແຫ້ງ, ແກະເຊືອກມັດອອກປັ່ນໃສ່ຫຼອດ ແລ້ວນຳໄປຕ່ຳ. ການຕ່ຳໝີ່ຕ້ອງໄດ້ຄຶງເສັ້ນໄໝ ເພື່ອໃຫ້ແຕ່ລະແຖວຂອງດອກລາຍມາຄົບກັນຢູ່ຕຳແໜ່ງທີ່ແນ່ນອນ, ຈຶ່ງສາມາດເກີດເປັນຮູບລາຍອັນເດັ່ນຊັດໄດ້. ຫູກສຳລັບເຮັດລາຍມຸກ ແມ່ນຫູກທີ່ມີສອງເຄືອ ຄືເຄືອໃຫຍ່ ແລະ ເຄືອມຸກ ທີ່ນຳເອົາມາເພີ່ມໃສ່ເພື່ອເຮັດເປັນລາຍ. ຊ່າງຕ່ຳຫູກເອີ້ນຊື່ມຸກດ້ວຍຂະໜາດໃຫຍ່ນ້ອຍຂອງເສັ້ນເຄືອມຸກທີ່ຫ້າງໃສ່. ໂດຍສ່ວນຫຼາຍພວກເຂົາມັກຕ່ຳແຕ່ມຸກ 3 ຮອດມຸກ 12 ແລະ ເຄືອຈະຕ້ອງໄດ້ກະກຽມໄປຕາມຊື່ມຸກ. ຕົວຢ່າງ, ຈະເຮັດມຸກ 5, ແຕ່ລະແຖວຂອງມຸກຕ້ອງໄດ້ມີຮູເກົ້າຮູຟືມເພື່ອໃສ່ມຸກ ແລະ ແຕ່ລະຮູທີ່ຈະຕ່ຳມຸກແມ່ນມີເສັ້ນເຄືອຫົກເສັ້ນດ້ວຍກັນ. ຂັ້ນຕອນຂອງການເຮັດຫູກມຸກມີຄື ກາງເຄືອຫູກໃຫຍ່ໃສ່ກີ່ໃຫ້ຮຽບຮ້ອຍ, ຄົ້ນເຄືອມຸກມາປ່ອນໃສ່ຮູຟືມ ຮ່ວມກັບເຄືອຫູກໃຫຍ່ ພ້ອມທັງໃສ່ດິ້ວມຸກໄປພ້ອມ. ເກັບເຂົານ້ອຍໃສ່ດິ້ວມຸກ, ຕ່ອຍມຸກ ແລະ ໃຊ້ນ້ຳໜັກຖ່ວງເຄືອມຸກ, ຕ່ຳເປັນລາຍໂດຍການຍົກເຄືອມຸກ. ສຳລັບລາຍຢຽບຈົກນີ້, ຊ່າງຕ່ຳຫູກຈະຢຽບງ່າງເຄືອຫູກ ແລະ ໃຊ້ເສັ້ນໄໝຫຼາຍສີຕ່າງກັນ ຈົກໃຫ້ເປັນລາຍ. ໄໝແຕ່ລະສີມາຄົບກັນຢູ່ເສັ້ນເຄືອເສັ້ນໜຶ່ງດຽວ ແລະ ໄໝສີຕ່າງດັ່ງກ່າວຈະຖືກຈົກໃຫ້ກ່ຽວໄຂວ້ກັນດ້ວຍເສັ້ນເຄືອເສັ້ນນັ້ນ ເພື່ອໃຫ້ເກີດເປັນຂອບເຂດຂອງລາຍ. ລາຍໄໝກ່ອມ ຫຼື ໝັກໄໝ ແມ່ນການນຳເອົາໄໝສອງສີ ຫຼື ຫຼາຍກວ່າສອງສີນັ້ນມາລັງໃສ່ກັນ. ເມື່ອໄໝຕ່າງສີຕ່າງເສັ້ນຖືກລັງເຮັດເປັນເສັ້ນດຽວກັນແລ້ວ ນຳມາຕ່ຳ, ລາຍທີ່ປາກົດໃຫ້ເຫັນຈຶ່ງງົດງາມ ແລະ ເປັນທີ່ໜ້າສົນໃຈໄປອີກແບບໜຶ່ງ. ຊ່າງຕ່ຳຫູກປະດິດລາຍຫຼາຍເຂົາ ດ້ວຍຫູກທີ່ມີເຂົາຫຼາຍກວ່າສອງອັນຂຶ້ນໄປ. ເປັນທີ່ຮູ້ຈັກກັນດີແມ່ນລາຍພື້ນຖານສາມເຂົາ ແລະ ສີ່ເຂົາ. ເພື່ອເຮັດໃຫ້ລາຍເດັ່ນຂຶ້ນ, ແຕ່ລະຮູເຂົາຕ້ອງບັນຈຸເສັ້ນເຄືອສອງເສັ້ນ ແລະ ມີການອອກແບບລາຍແຕ່ຕອນປ່ອນຮູເຂົາ. ຈາກນັ້ນ, ເວລາຕ່ຳຈຶ່ງຢຽບເຂົາຕາມລະບຽບຂອງລາຍທີ່ໄດ້ປ່ອນໃສ່ເຂົາໄວ້ແລ້ວ. ທ່ານນາງ ກົງທອງ ນັນທະວົງດວງສີ ໄຊສະໜິດ ຊ່ຽວຊານ ທັງເປັນນັກຄົ້ນຄວ້າດ້ານການຕ່ຳຫູກ ແລະ ລວດລາຍສິລະປະໃນແຜ່ນແພໄໝລາວ ໄດ້ໃຫ້ລາຍລະອຽດທີ່ໜ້າສົນໃຈກ່ຽວກັບຊື່ສະເພາະລາຍເດັ່ນໃນຜ້າແພບູຮານລາວ. ຊື່ສະເພາະລາຍເດັ່ນໃນຜ້າພື້ນເມືອງລາວສາມາດແບ່ງອອກເປັນສີ່ປະເພດ. ໜຶ່ງ, ກຸ່ມສັດນ້ຳໃນຕຳນານ, ນິທານຕ່າງໆ, ເງືອກ, ນາກ, ຫຼວງ, ເອື້ອ. ສອງ, ກຸ່ມສັດບົກ ແລະ ອາກາດ, ຄົນ, ກົບ, ທະນີ, ຊ້າງ, ສີໂຫ, ລາຊະສິງ, ຄຸດສະສິງ, ມອມ, ນົກ, ຫົງ, ຫັດສະດີລິງ, ຮຸ້ງ. ສາມ, ກຸ່ມພຶກສາຊາດ, ຕົ້ນໄມ້, ດອກໄມ້, ເຄືອໄມ້, ແກ່ນ, ໝາກ, ໃບໄມ້, ຍອດ, ໂຄມ ແລະ ດອກຕ່າງໆ. ສີ່, ສິ່ງປະດິດສ້າງຕ່າງໆ, ຫໍໂຮງ, ລຽງລາຍຕາມວັດວາອາຮາມ, ຝາຜະໜັງ, ປ້າຍວັດ, ເຄື່ອງອຸປະກອນການຜະລິດ, ງ່າມເປຍ, ກົງ ແລະ ອື່ນໆ. ບາງຕົວຢ່າງຂອງລາຍເດັ່ນທີ່ກ່າວມານັ້ນ ມີໃຫ້ເຫັນໃນຜ້າຈົກລາຍເອື້ອ, ຊໍ່ຫົວນາກ ແລະ ມີຮູບຄົນຢືນສະຫຼັບກັນ, ເຊິ່ງເປັນຜ້າສິ້ນໄທລື້ ແຂວງບໍ່ແກ້ວ, ອຸດົມໄຊ. ແຕ່ລາຍໝີ່ຫາລາຍຈົກ ຂັ້ນດ້ວຍໝີ່ຂໍ້ ແລະ ໝາກໄມ. ໃນຜ້າຫົ່ມໄທລື້ ເມືອງຮຸນ ແຂວງອຸດົມໄຊ ກໍເປັນຂີດດຳແດງ ລາຍຊໍ່ຫົວນາກ ລ້ອມດ້ວຍໂຄມດອກດາວ, ດອກກູດ, ນົກໃຫຍ່, ນົກນ້ອຍ, ດອກດາວຊ້ອນ ແລະ ກູດຊ້ອນ. ມີລາຍນາກກ້ຽວໃນພື້ນດຳ ແລະ ແດງ ປະດັບຂີດ ແລະ ຈົກລາຍຕ່າງໆ ເຊັ່ນ ເອື້ອກາບ, ດອກໄມ້, ດອກມຸກ ມີໃຫ້ເຫັນໃນສິ້ນຜີມົນ, ຜີມົດຂອງເຜົ່າໄຕ ຢູ່ແຂວງຫົວພັນ, ຊຽງຂວາງ, ຫຼວງນ້ຳທາ. ໃນສິ້ນຈົກສຳລັບນຸ່ງແຕ່ງດອງຂອງຊາວໄຕແດງ ແຂວງຫົວພັນ ກໍເປັນຈົກລາຍໂຕລວງ, ດອກດາວ, ດອກໂສດຫ້າ ແລະ ດອກຫວາຍ. ລາຍຈົກງູສອງຫົວມານໄຂ່ ເຫັນໄດ້ໃນຜ້າກັ້ງປະຕູໄຕແດງ ແຂວງຫົວພັນ. ໃນຜ້າກັ້ງປະຕູໄຕດຳ, ໄຕແດງ ແຂວງຫົວພັນ, ຊຽງຂວາງ ກໍມີຈົກລາຍມອມເຈ້ຍຄົນ, ມີນົກນ້ອຍແຫ່ນຳ. ຈົກລາຍສິງທ້ອງກູດ, ເຈ້ຍມະນຸດກົບ, ມອມ ມີນົກສອງຫົວຈັບຢູ່ງວງ, ປະດັບດ້ວຍດອກງ່າມເປຍ. ເປັນລວດລາຍໃນຜ້າຈົກທີ່ເຄີຍພົບມີຄວາມຍາວເຖິງ 4-5 ວາ. ມີການເລົ່າຂານກັນວ່າເປັນຜ້າປົກໂລງສົບເຜົ່າກຶມມຸ. ໃນຜ້າຂັນເຊີງຂອງຊົນເຜົ່າໄຕແດງ ແຂວງຫົວພັນ ກໍເປັນຈົກລາຍນົກຫັດສະດີລິງ ຫຼື ນົກຊ້າງ. ຈົກລາຍນົກຂຸ້ມໃຫຍ່ສອງໂຕ ມີລາຍປະກອບຕ່າງໆ ເຊັ່ນ ສີໂຫນນ້ອຍ, ນົກຫອນເພິງ, ກະປອມ ແລະ ດອກກູດ. ລະຫວ່າງກາງນົກເປັນເຄິ່ງໂຄມດອກດາວ. ນີ້ເປັນລວດລາຍໃນຜ້າປົກຫົວຂອງແມ່ຍິງໄຕແດງ ເມືອງແອດ, ເມືອງຊຽງຄໍ້ ແລະ ລ່ອງນ້ຳອູ. ໃນສິ້ນໄໝໄທລື້ ເມືອງຮຸນ ແຂວງອຸດົມໄຊ ກໍມີລາຍຢຽບເກາະຝູງນົກແອ່ນ. ລາຍມັດໝີ່ຮູບກະປູ ປະດັບດ້ວຍດອກກູດ ແລະ ມະນຸດກົບ ໃນສິ້ນໝີ່ຮ່ອງໄທມ້ອຍ ຢູ່ເຂດຊາຍແດນລາວຫວຽດນາມ ແຂວງຫົວພັນ. ຢູ່ໃນຕີນສິ້ນມ່ານໄຕແດງ ແຂວງຫົວພັນ ກໍເປັນລາຍຈົກຮູບລີງແຂວນຕົ້ນໄມ້ ປະດັບດອກລາວ ລະຫວ່າງລີງ ແລະ ຕາມຜືນສິ້ນ ມີເຄືອດອກໄມ້. ສິ້ນນີ້ຕ່ຳດ້ວຍການຈົກ ດອກຕີນ, ດອກຜືນ, ມັດໝີ່, ທັງຕ່ຳ, ໄໝກ່ອມ, ໝາກໄມ. ຈຸດພິເສດຂອງສິ້ນມ່ານຂຶ້ນກັບການຂັ້ນທີ່ມີສິລະປະ, ສ້າງຄວາມສົມດຸນຂອງລາຍເສັ້ນ ແລະ ການໃຊ້ສີທຳມະຊາດທີ່ກົມກືນ. ລາຍຈົກ ແລະ ລາຍຂີດໂຄມດອກໄມ້ ມີໃນຕີນສິ້ນໄໝຄຳຂອງຊາວລາວລຸ່ມເຂດລ່ອງແມ່ນ້ຳຂອງ, ວຽງຈັນ, ຫຼວງພະບາງ, ສະຫວັນນະເຂດ, ຈຳປາສັກ. ລະຫວ່າງໂຄມຂັ້ນດ້ວຍລາຍດອກບົວເຄືອ ໃນເຊີງແພບ່ຽງຂອງຊາວຜູ້ໄທແຂວງຄຳມ່ວນ ກໍມີລາຍຂີດຮູບໂຄມດອກໄມ້. ລາຍໝີ່ຕົ້ນດອກໄມ້ ແລະ ໂຄມມອມຫຼຽວ ກໍເປັນລາຍໃນເສັ້ນໝີ່ໄທພວນ ເຂດລ່ອງນ້ຳງື່ມ ແຂວງວຽງຈັນ ແລະ ຊຽງຂວາງ. Lao textile are beautiful and use fine technique with long header loom weaving. I think time-consuming reason, hand weaving is disappearing in the world, especially USA, Europe, even Japan. That's so many people come to see Lao textile. They are not just to see. Quite a lot of people want to study techniques. Of course, somebody want to know just introduction way to Lao weaving, and some want to study a lot more Lao techniques. For Lao weaver, how to appreciate of Lao traditional weaving, that's why weaving curriculum needed. ທີ່ທ່ານເຫັນຜ່ານມານັ້ນ ກໍເປັນພຽງບາງຕົວຢ່າງຂອງລາຍເດັ່ນ ອັນເປັນມູນເຊື້ອທາງດ້ານສິລະປະ, ວັດທະນະທຳ, ເຊິ່ງຄົນບູຮານໄດ້ສັ່ງສົມໄວ້ ໃຫ້ເຊັ່ນລູກເຊັ່ນຫຼານໄດ້ເປັນແມ່ແບບ, ໄດ້ປະດິດຄິດແຕ່ງ, ເສີມສ້າງໃຫ້ອຸດົມສົມບູນ ແລະ ມີຄວາມຫຼາກຫຼາຍຂຶ້ນເລື້ອຍໆໄປ. ຄວາມວິຈິດພິສະດານທີ່ໜ້າງຶດງໍ້ອັດສະຈັນຂອງເສັ້ນສາຍລາຍໄໝໃນແຜ່ນແພ ຈາກສີໄມ້ລາຍມືອັນປານີດ ແລະ ເປັນເອກະລັກຂອງແມ່ຍິງລາວນັ້ນ ໄດ້ເປັນທີ່ຍອມຮັບ ແລະ ຊື່ນຊົມຂອງນານາອາລິຍະປະເທດມາແລ້ວ. ຫັດຖະກຳແພງໄໝ ແລະ ຫັດຖະກຳພະຄະເນດ ຈະຍັງຄົງດຳເນີນຕາມອຸດົມການທີ່ໄດ້ຕັ້ງໄວ້ແຕ່ເລີ່ມຕົ້ນຄື ຮັກສາມູນມັງມໍລະດົກຂອງຊາດ ແລະ ປະດິດຄິດແຕ່ງເສີມສ້າງ, ສືບສານ, ພັດທະນາສິລະປະວັດທະນະທຳດ້ານນີ້ ໃຫ້ຄົງຢູ່ຄູ່ກັບເຊື້ອຊາດ ແລະ ພົງພັນລາວເຮົາຕະຫຼອດການ. ວນຫາຄົນງາມ ຍາມຄືນເດືອນຫງາຍ ຫວນຫາສາມໄວ ສາວໆຕຳແຜ່ນ ຄົນມີສີມື ເລ່ໄປທົ່ວແດນ ແຜ່ນຜ້າແພໄໝ ລາວໄດ້ຍືນຍົງ ຍາມຄືນເດືອນຫງາຍ ຍາມເຊົ້າຍາມບ່າຍ ອ້າຍຫວນຫານາງ ຍາມຄືນເດືອນຫງາຍ ຍາມທີ່ຫາຍໃຈ ອ້າຍຮັກນວນນາງ ຮັກໃນຄວາມງາມ ຮັກໃນຄວາມເກັ່ງ ເພງຈາກໃຈບ່າວລາວ. ຍາມຄືນເດືອນຫງາຍ ຍາມເຊົ້າຍາມບ່າຍ ອ້າຍຫວນຫານາງ. ຍາມຄືນເດືອນຫງາຍ ຍາມທີ່ຫາຍໃຈ ອ້າຍຮັກນວນນາງ. ຮັກໃນຄວາມງາມ ຮັກໃນຄວາມເກັ່ງ ຄ່ຳຄວນເປັນເພງຈາກໃຈ.